ເຖິງເວລາເປັ່ງນ້ຳໃຫ້ງົວ. ອ້າວ ເຕັມແລ້ວ ເຕັມແລ້ວ ເຕັມແລ້ວ. ງົວກຳລັງເຂົ້າມາແລ້ວ ພີ່ໆທຸກຄົນ. ສະບາຍດີເດີເນາະ ສະຫວັດດີພີ່ໆທຸກຄົນນຳກັນເໝິດທຸກຄົນ. ເປີດນ້ຳໃຫ້ງົວກ່ອນ. ສະຫວັດດີພີ່ໆທຸກຄົນເນາະ. ມື້ນີ້ກະ ປ້າບາງກະຊິມາເປີດນ້ຳໃຫ້ງົວ ແລ້ວກະຊິເຂົ້າສວນແດ່ ໄປຫົດອັນນະ ໄປຫົດຕົ້ນໄມ້ຫັ້ນແຫຼະ ຕົ້ນໝາກເພາະໝາກເຜັດ. ມັນແດດຫຼາຍວັນແລ້ວ ຢ້ານມັນຕາຍ ຕາຍແລ້ວກະເສຍດາຍແລ້ວ ປູກມາເພື່ອຊິໃຫຍ່. ດຽວຊິມາຫົດຕົ້ນອັນນີ້ໃຫ້ແມ່ກ່ອນ. ໂອ້ ງົວກະລົງລຸ່ມໝົດເລີຍ. ນີ້ ຜັກໜາງຕູ້ເດີ ໂຕນີ້ເດີ ຍັງຢູ່ບໍ່ແຫຼະ. ຜັກໜາງຕູ້ແມ່ປູກ. ແຕ່ເກົ່າເຮົາປູກຜັກຢູ່ນີ້ ຜັກເສີມ ຜັກຫຍັງປູກຢູ່ນີ້ ແລ້ວກະໄດ້ສວນໂຕນັ້ນ ແລ້ວກະຍ້າຍໄປພຸ້ນ. ມັນແດດຫຼາຍວັນນະ ພີ່ໆທຸກຄົນເອີຍ. ຕົ້ນໄມ້ຕົ້ນອັນນີ້ ໂອ້ຍ ເຫຍົາໄປໝົດເລີຍນະ ບໍ່ມີນ້ຳ ບໍ່ມີອີ່ຫຍັງ. ດຽວໄປພໍ້ກັນຢູ່ສວນໂຕໃນທຸກຄົນ ບາດນີ້ສວນໃຫຍ່. ໄກ່ກະຊິຫາກິນຢູ່ແບບນີ້ແຫຼະ ປ່ອຍເລີຍ ໄກ່ກະ ເປັດກະປ່ອຍ. ປິດນ້ຳຢູ່ນີ້ກ່ອນ ໃຫ້ມັນໄຫຼເຂົ້າສວນໂຕນັ້ນບາດນີ້. ຫົດຕົ້ນໄມ້ກ່ອນ. ອັນນີ້ຖົງຢາງເຫຼືອເນາະ ຖົງຢາງເຫຼືອໂຕນີ້ຫັ້ນກະເອົາໄປກາເບ້ຍໝາກມ່ວງ. ເລີ່ມໃຫຍ່ແລ້ວຜັກ ເລີ່ມຕິດແລ້ວ. ຜັກອັນນີ້ເກີດງ່າຍທຸກຄົນ ຜັກມ່ວງເນາະ ແຕ່ບໍ່ຮູ້ວ່າຢູ່ໄທນີ້ເພິ່ນຈະເອີ້ນວ່າຜັກຫຍັງເດ້. ມື້ນີ້ມາຫົດຜັກນຳບ່າວບາງເດີ ມື້ນີ້ເດີ ຫົດຜັກຫົດຕົ້ນໄມ້ນຳກັນນີ້ແຫຼະ. ກະເຖິງວ່າບໍ່ໄດ້ໄປໃສແລ້ວເນາະ ກະມີແຕ່ເຮົາສວນເທົ່ານັ້ນແຫຼະ ເຮົາກະໄດ້. ນີ້ ເຮົາຮົ້ວເຮົາສວນທຸກຄົນເອີຍ ເບິ່ງຜັກເບິ່ງອັນນີ້ໄປນຳກັນນີ້ແຫຼະ ປະມານນີ້ ບ່ອນອັນຜັກ ຜັກຕົ້ນໄມ້ປະມານນີ້ ບໍ່ຫຼາຍ. ວ່າຊິໃຫ້ມັນລາມຢູ່ກົກອັນນີ້ເລີຍ ກົກໝາກຂີ້ການີ້ທຸກຄົນ ຫຼືວ່າມະນອດນະ. ດຽວມາຫົດໂຕນີ້ ຢານາງເນາະໂຕນີ້ ທັງຢານາງທັງກໍໄຜ່ເລີຍ ຢູ່ນຳກັນເລີຍບ່ອນນີ້. ຢານາງກໍຍັງບໍ່ປົ່ງໃບຊ້ຳນີ້ ແຕ່ວ່າກົກກາເຟນີ້ປົ່ງແລ້ວ ເກີດແລ້ວ. ເບິ່ງຄືຊິປົ່ງຫ້າເລີຍພີ່ໆທຸກຄົນ ເພາະວ່າມັນແຕກຍອດເອົາເລີຍເດ້ ມັນແຕກແໜງເອົາເລີຍ. ແຕ່ວ່າບ່າວບາງບໍ່ທັນໄດ້ຊື້ຖົງຢາງໃຫຍ່ມາເນາະ ກໍຄືໃຫ້ໃບມັນຂຶ້ນຫຼາຍກ່ອນ ແລ້ວບ່າວບາງຊິເອົາມາໃສ່ຖົງຢາງອີກເທື່ອໜຶ່ງ ເພື່ອກ້າໃຫ້ມັນແຕກຍອດຂຶ້ນນັ້ນເອງ. ຕົ້ນມະເຂືອພວງຕົວນີ້ ແລ້ວກໍກໍໄຜ່. ກໍໄຜ່ກໍຢູ່ນຳກັນເລີຍ ບໍ່ຮູ້ວ່າຊິເປັນຈັ່ງໃດແລ້ວນີ້. ຈະເບິ່ງເດີນີ້ ໄຜ່ອັນນັ້ນເດ້ ໄຜ່ຊ້າງມົນນະ. ເຂົາຕອນງ່າມັນຂາຍນະທຸກຄົນເອີຍ ຂະໜາດເຂົາຕອນງ່າມັນນີ້ຍັງງ່າລະ 50,000 ກະ ສອງອັນນີ້ພໍດີ 100,000 ກີບ. ນີ້ ດຽວມາຫົດຜັກຕົວນີ້ ຜັກນອກ ຜັກນອກ ເອີ. ຜັກນອກກະອັນນັ້ນຢູ່ ປົ່ງຍອດປົ່ງຫຍັງຢູ່. ປູກບັກຫຼາຍໜຶ່ງ ຜັກນອກກໍໄດ້ ເປັນແຕ່ເທົ່ານີ້. ໂອ້ ຕິດຂຶ້ນມານຳອີກ ຜັກຫອມລາບທຸກຄົນ. ປູກເພິ່ນລົງຄືເກົ່າ ລົກຫຍ້າໄປນຳ. ຫຍ້າກໍຄົງບໍ່ຫຼາຍ. ຕົ້ນມະເຂືອ. ຕົວນີ້ບ່າວບາງໃສ່ຝຸ່ນ ໂອ້ ໂຄດຫຼາຍເລີຍຕົວນີ້ ທັງຝຸ່ນຂີ້ແກ້ມ ແລ້ວກໍຝຸ່ນຂີ້ງົວພ້ອມ. ພຸ້ນຄອກ ບ່າວບັງເອົາລົງຫຼາຍເຕີບ ເພື່ອວ່າຢາກໃຫ້ມັນອັນນັ້ນເດ້ ກົກຜັກນອກນີ້ເດ້ ມັນນຳໄປນະທຸກຄົນ. ແຕ່ຕອນນີ້ຍັງນ້ອຍຢູ່ຕອນນີ້. ໂອເຄ ແຕ່ກີ້ບ່າວບັງປູກຈົນເຕັມໝົດເລີຍດຽວນີ້ ແຕ່ວ່າມັນຍັງບໍ່ເປັນເນາະ ແຕ່ວ່າກໍໄຜ່ຕົວນັ້ນກະ ຕົວນີ້ເປັນຮາກແລ້ວເດ້ນີ້ ປົ່ງຮາກແລ້ວ ອັນນັ້ນນະ ມັນປົ່ງຮາກເລີຍ ເລີຍເອົາມາຝັງໄວ້ນີ້ ນີ້ຮາກມັນບ່ອນນີ້ ມັນຕິດກັບລຳຕົວນີ້ນະ ເປັນຮາກປົ່ງອອກ ກໍເລີຍເອົາມາໃສ່ນີ້. ໂອ້ ເພິ່ນຊິຕິດບໍ່ລະ ຫຼືວ່າຈັ່ງໃດ? ແຕ່ວ່າໝູ່ທີ່ເພິ່ນນະຕາຍໝົດນີ້ ມັນບໍ່ເປັນຊັ້ນນີ້ ເຫັນບໍ່? ຕາຍແລ້ວ. ຝົນກໍບໍ່ຕົກທຸກຄົນເອີຍ ຊິລໍຖ້າແຕ່ຝົນກໍບໍ່ມີຮອດຝົນ. ຢ້ານເຄື່ອງປູກຂອງຝັງນີ້ແຫຼະຕາຍ. ໂອ້ຍ ຄັກອີ່ຫຼີນີ້ ຍອດຂ່າ ຍອດຂ່ານີ້ເອົາໄປທຳອາຫານອີ່ຫຍັງແດ່ໄດ້ນີ້. ມີແນວທຳອາຫານຢູ່ບໍ່ທຸກຄົນ? ຍອດຂ່າ. ແມ່ຫາກະມາ. ເບິ່ງດູນີ້ ເຫັນແລ້ວອົດໃຈບໍ່ໄດ້ ຢາກຖ່າຍໃຫ້ເບິ່ງໂລດ ກຳລັງແຕະຍອດ. ອີກບໍ່ດົນກະເຕັມເລີຍ. ອັນນີ້ຈະເປັນອັນຜັກເສີມຂົນເດີ ຜັກຫອມລາບຂົນນະ. ມັນເກີດຂຶ້ນມາແລ້ວກໍໄດ້ຫົດມັນນີ້ແຫຼະ. ຍາມມັນບໍ່ມີກໍພໍໄດ້ໃສ່ຫອມຢູ່ເດ້ນີ້ ຫອມລາບນີ້ກໍໄດ້. ບ່ອນບໍ່ມີກໍບໍ່ມີເດ້ທຸກຄົນ ອັນຕົ້ນໝາກກະທິນນີ້ກໍໄດ້ນີ້ ອັນຢູ່ໃຕ້ນະ ບໍ່ມີເລີຍຕົ້ນໝາກກະທິນນີ້ ຫາໂຄດຍາກເລີຍ ຂາຍກໍແພງຂະໜາດ ກຳໜຶ່ງນ້ອຍໆໜຶ່ງກໍ 5000 10000 ພຸ້ນ. ຄັນມາທຽບໃສ່ບ້ານເຮົານີ້ ໂອ້ຍເນາະ ມັນສະບາຍໂພດ ປູກກະຕິດ ປູກກະເປັນໂລດ. ຜັກກາດນີ້ ຜັກກາດເຕັມເລີຍ. ເຫັນບໍ່ ຕົ້ນບັກເຜັດ. ບັກເຜັດກໍເລີ່ມເປັນແລ້ວ ເລີ່ມເປັນໝາກແລ້ວ. ດຽວມາອັນແປງຕົວນີ້ກ່ອນ ແປງກົກອັນນີ້ ກົກໝາກຖົ່ວອັນນີ້. ຕົ້ນສະອົມແມ່ນບໍ່? ຕົ້ນສະອົມຢູ່ຂ້າງນະ ມັນກໍຕ້ອງໄດ້ຫົດມັນເດ້ທຸກຄົນເດ້. ຄັນບໍ່ຊຸ່ມກໍຢ້ານມັນບໍ່ເປັນ ແຕ່ວ່າມັນກໍປົ່ງຍອດໄດ້ເດ້ ຕົ້ນສະອົມ. ເຂົ້າສວນກໍຫົດແບບຊີ້ແຫຼະ. ຄັນໄດ້ເຂົ້າສວນແຫຼະ ປະມານຕ່ຳສຸດກໍຊົ່ວໂມງໜຶ່ງ ຈັ່ງໄດ້ອອກ. ເຫັນນັ້ນເຫັນນີ້ກໍຈະຈັບໄປ ຢາກຈັບ ຢາກຂຸດເນາະ. ເອົາບາງເຮົາມາຂຸດ ແຕ່ວ່າຍຸບເລີຍທຸກຄົນ ຮາກມັນບໍ່ ຮາກມັນຕາຍໄປຈ້ະ. ຕົວນີ້ນີ້ຊ້ຳມາປູກຍາກນີ້ ຜັກນີ້ບໍ່ເກີດເລີຍ ຜັກຫອມນະ. ຍຸບແລ້ວ ຕາຍແລ້ວນີ້ ຫ່ຽວເລີຍ ບໍ່ຄືນດອກອັນນີ້. ມີແຕ່ຊິຊື້ມາຫວ່ານໃໝ່ແຫຼະ ຜັກບົ້ງ. ຜັກບຸ້ງ ຜັກບຸ້ງ. ຍຸບເລີຍທຸກຄົນ ຜັກບຸ້ງຂ້ອຍ ຜັກບຸ້ງຂ້ອຍຍຸບເລີຍ. ບໍ່ແມ່ນມັນຊິຕາຍແລ້ວແມ່ນຈັກນີ້ ມັນຕາຍບໍ່ທຸກຄົນວ່າ ຍຸບເລີຍເດ້ນີ້. ຍຸບແຫວເຂົາເລີຍ. ຫຼືວ່າຂຸດໄກ່ເພິ່ນບໍ່ຈັກແລ້ວ ຍຸບເລີຍ. ໂອ້ຍ ເສຍດາຍເດ້ ມັນຊິໃຫຍ່ໃຫ້ຢູ່ບໍ່ນີ້? ນ້ຳມັນບໍ່ແຫ້ງທຸກຄົນ ເບິ່ງນີ້ ຊ່ຳນີ້ ນ້ຳມາ ແຕ່ວ່າມັນເຕັມຢູ່ກັບຜຸຍໃຫຍ່ ບໍ່ໝົດ ແຕ່ວ່າມັນອອກຄ່ອຍວ່າຊີ້ ມັນອອກບໍ່ແຫ້ງ ເຕັງໝົດມື້ກໍໄດ້ ແຕ່ວ່າມັນບໍ່ແຫ້ງ ມີແຕ່ຊ່ຳນີ້ ໃຫ້ມັນຊື່ນ ໃຫ້ຮາກມັນຊື່ນທຸກຄົນ. ນີ້ ອັດແລ້ວກໍແລ້ວເລີຍ. ອັດແລ້ວກໍແລ້ວເລີຍ ບໍ່ແຫ້ງເລີຍ. ນີ້ຊິມາລອງເບິ່ງນີ້ ຊິເຈົ້າເຄີຍຢູ່ບໍ່ນີ້ ເອົານ້ຳໃສ່ຮູຈິລໍນະ ໃສ່ມາເບິ່ງກ່ອນ ຈັກມັນຢູ່ບ່ອນໃດລະ. ກະເຫັນຮູມັນນີ້ ນ້ຳມັນໄຫຼເຮົາເລີຍເດ້ ເດ້ໆໆ ນີ້ ເຫັນແລ້ວ ເຫັນແລ້ວ ນີ້ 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 ແມ່ນແທ້ ນີ້ ແຕ່ເບິ່ງຈັ່ງນັ້ນມັນອອກມາ. ແລ້ວມັນກໍອອກມາທຸກຄົນ ແບບວ່າຫາງ່າຍໆນະ. ຫາຈິລໍງ່າຍໆ ເບິ່ງ ໃສ່ອີກ ວ່າມັນຊິອອກມາເບິ່ງ. ອັນນີ້ເຮົາເຮັດໃຫ້ເບິ່ງຊື່ໆ ແລ້ວກະເຮົາກະຈັບມັນຍັດເຂົ້າຄືເກົ່າ. ຖ້າມັນໄດ້ຫຼາຍໂຕກໍພໍກິນຢູ່ດອກ. ສ່ອງເບິ່ງເດີ ດຽວມັນຊິອອກບໍ່ ຫຼືວ່າຈັ່ງໃດ. ຄັນມັນອອກແລ້ວບອກບ່າວຫວ່າງແດ່ເດີ ດຽວຊິຫົດຕົ້ນໄມ້ເນາະ. ສ່ອງໄວ້ນີ້ ໝົດອີກແລ້ວ. ອອກມາຢູ່ບໍ່ນີ້? ໂອ້ຍ ວ່າຊິຝົນຊິຕົກມື້ນີ້ກະທຸກຄົນເອີຍ ວ່າຈະມາດັງຮືໆ ປະຈັກໄປທາງໃດອີກ ບໍ່ເຫັນຮອດຝົນ. ຄືຊື່ໆນະ ຝົນກໍໄດ້ຕົກ ພໍຕົ້ນໄມ້ມີແຮງນີ້ກໍໄຄຢູ່. ອັນນີ້ມັນຈະບໍ່ຕົກໃຫ້ຊ້ຳ ໄປຕົກບ່ອນອື່ນພຸ້ນ. ມັນບໍ່ຕົກຢູ່ນີ້. ໃກ້ຊິແລ້ວແລ້ວທຸກຄົນ. ຫົດຕົ້ນສະອົມນີ້. ນີ້ກໍຕົ້ນສະອົມ ເຫັນບໍ່? ແຕກຍອດອອກແລ້ວນີ້ ເຫັນບໍ່ນີ້? ດີໃຈເດ້ທຸກຄົນເດ້ ເຫັນມັນແຕກຍອດອອກແລ້ວ ແຕ່ບໍ່ຮູ້ມັນຊິໃຫຍ່ໃຫ້ເຮົາບໍ່ນີ້ ຍອດມັນອອກແລ້ວ. ຍອດກໍອອກບໍ່ຫຼາຍ. ແມ່ ກົກມະເກາະຢູ່ນີ້ ເຈົ້າຂຸດເອົານະ ເອົາມັນໄປຊະ ສາມີເຫັນເລີຍໃດ໋. ບໍ່ມີເຫັນເລີຍ. ເຮົາມາເສຫຍ້າເຊົ້ານີ້ກໍມີເຫັນ. ເຮົາຄິດວ່າເຈົ້າຫຼົກເອົາໄປປູກ. ໂອ້ ເຫຼືອຈິລໍກິນນີ້ຈ້ະ. ຫ້ດິນມັນຊຸ່ມທຸກຄົນ. ຄັນດິນມັນບໍ່ຊຸ່ມ ຢ້ານມັນຕາຍ. ແຕ່ວ່ານີ້ແຕກຍອດອອກ. ດຽວມາເບິ່ງໂຕນີ້ອີກ ໂຕນີ້ກໍຊຸມໂຄນຢູ່ໄດ໋ນະ ແຕກອອກຄືກັນ. ບາງອັນກໍອອກໃຫຍ່ນີ້ ຍອດໃຫຍ່ເລີຍ ບາງອັນກໍຍອດນ້ອຍ ປະສົມກັນໄປພີ່ທຸກຄົນ. ແມ່ ມື້ອື່ນເຮັດເລີຍ ຊິມີລົດໄຖໄປເອົານ້ຳ. ຮະ? ຢືມລົດໄຖປານນັ້ນບໍ່? ນ້ຳກິນກໍໝົດແຫຼະ ນ້ຳຊິກິນເອງກໍໝົດຄືກັນນັ້ນແຫຼະ. ເອີ ໂຕນີ້ຈັກແມ່ນຫຍັງມາກິນມັນ ຂາດເລີຍ. ອັນນີ້ຄືຫົດນ້ຳກະ ບາງມື້ກະບໍ່ໄດ້ຫົດທຸກຄົນເອີຍ ບາງມື້ກະໄດ້ຫົດ. ເມື່ອຍບໍ່ພີ່ນ້ອງ? ເບິ່ງຂ້ອຍຫົດຜັກ. ໄປ ດຽວມາເບິ່ງທາງນີ້ອີກ. ເຮົາຢາກໄປເອົານ້ຳກິນກັນ ບໍ່ມີລົດທຸກຄົນເອີຍ ເຮັດຈັ່ງໃດລະ? ລົດໄຖຄັນດຽວ ເຂົາໄປໄຖນາແລ້ວກໍບໍ່ທັນແລ້ວ ແລ້ວເນາະ. ລຳບາກກາກກຳແລ້ວ. ຕົວນີ້ເປັນໜໍ່ໄມ້ບົກນີ້ ບໍ່ຮູ້ວ່າມັນຊິເກີດບໍ່ລະ ແຕ່ກໍຫົດໄປທຸກຄົນເອີຍ ເກີດບໍ່ເກີດກະ ນີ້ໆ ຕົວນີ້ເປັນໜໍ່ໄມ້ບົກ ນີ້ເຫັນບໍ່ ມັນກໍເລີ່ມແຕກຍອດແລ້ວລະ. ຝັງດິນເລີຍນະ. ພະຍາດມັກຕິດ ເຫັນບໍ່? ພະຍາດເຂົ້າເລີຍທຸກຄົນ. ຕະກີ້ຜັກອັນນີ້ໂຄດງາມເລີຍ ພະຍາດເຂົ້າແລ້ວຈັ່ງຊີ້. ຂາວໝົດເລີຍ. ແຕ່ເກົ່າມັນຊິຖອດຍອດເອົາເລີຍ ຖອດຍອດຂຽວເລີຍນະ. ຈະປະມານນີ້ພີ່ໆທຸກຄົນ ກະໃຫ້ເບິ່ງສວນເນາະ. ອໍ ໂຕນີ້ໂຄດຫຼາຍເລີຍ ນີ້ ໂອ້ ບໍ່ເຫັນນີ້ທຸກຄົນ ເຫັນບໍ່? ເຕັມຢູ່ກະໄນພີ້ ຫຼາຍໆໆ ເຍອະມາກເລີຍນີ້ ມະເຂືອພວງ. ດຽວບ່າວບັງກໍຈະຈົບຄລິບໄວ້ພຽງສ່ຳນີ້ເນາະພີ່ໆທຸກຄົນ. ບ່າວບັງຂໍຂອບຄຸນເບິດທຸກຄົນເດີ ທີ່ຮັບ ທີ່ມາສົ່ງກຳລັງໃຈເນາະ ມາສົ່ງກຳລັງໃຈໃຫ້ບ່າວບັງເນາະ. ຄືດຽວວິດີໂອໜ້າບ່າວບັງຊິມາຖ່າຍໃຫ້ເບິ່ງໃໝ່ອີກເນາະ. ຄືຕອນນີ້ຫົດຜັກໄປໄດ້ສັກຫຼາຍເຕີບແລ້ວແຫຼະເນາະ. ກະມີແຕ່ຊິຫົດຕົ້ນໝາກເຜັດອີກນີ້ ແລ້ວກະຖືວ່າແລ້ວທຸກຄົນ. ຄລິບນີ້ກະຍາວພໍສົມຄວນແລ້ວ. ບ່າວບັງຂອບພະຄຸນທີ່ມາໃຫ້ກຳລັງໃຈ ແລະ ຕິດຕາມເບິ່ງໂຄສະນາໃຫ້ບ່າວບັງເນາະ. ດຽວວິດີໂອໜ້າພໍ້ກັນໃໝ່ທຸກຄົນ. ສະຫວັດດີຄັບ ບາຍ. ຫ່ຽວມາແລ້ວຕົ້ນໝາກເຜັດກໍໄດ້.